ຖ້າຕັດສິນໃຈວ່າຊິໄດ້ມາຂາຍເຄື່ອງແລ້ວ ກໍຕັດສິນໃຈທີ່ຈະລຸຍນ້ຳລຸຍຟ້າຝົນມາແບບຊີ້ລະທຸກຄົນ. ເນື່ອງຈາກວ່າລູກຄ້າໄດ້ສັ່ງເນາະ ສະບູກັບສົ້ມໆມາກໍສອງສາມມື້ແລ້ວ ວ່າຊິມາສົ່ງໃຫ້ມື້ໃດກໍຝົນແຮງຝົນໜັກ ແລ້ວກໍລໍເລື່ອນເວລານີ້ກໍບໍ່ອັນນີ້ຈັກເທື່ອ. ມື້ນີ້ກໍເລີຍຕັດສິນໃຈມາ ພ້ອມທັງເອົາເຄື່ອງປະດັບມາໃຫ້ລູກຄ້າເບິ່ງເນາະ ວ່າບາງຄົນກໍຢາກເບິ່ງຢາກໄດ້ຈັ່ງຊີ້ນະ ທັງແຫວນ ສ້ອຍ ປະຫຼັກແຂນ ແລະທີ່ໂຕມາສົ່ງກໍຈະເປັນສະບູນົງມ່ວງເດີ ເພິ່ນກໍສັ່ງມາສອງກ້ອນ. ຂອບຄຸນຫຼາຍໆເນາະ ລູກຄ້າທີ່ວ່າອຸດໜູນ. ອັນນີ້ຈະມາສົ່ງທາງລູກຄ້າທາງບ້ານພີນເໜືອເດີ ກໍໄຄແນ່ເນາະ ອັນຂີ່ຕາມເສັ້ນທາງໃຫຍ່ມາ ແຕ່ວ່າຊ່ວງນີ້ຖະໜົນກໍເພຫຼາຍ ແລ້ວກໍຂຸມນີ້ກໍຫຼາຍ. ສົ້ມໆກໍຕົກຂຸມໄປສອງເທື່ອມື້ວານນີ້ກໍ ໂອ້ຍ ທຸກຄົນເອີຍ ບອກເລີຍວ່າເປັນຫ່ວງລົດແຮງ ຫ່ວງຕົວເອງນຳລົດເບິ່ງ ແລ້ວກໍໄປເຂົ້າໄປສົ່ງໃນຊອຍດີ ແຕ່ວ່າກໍຍັງພໍໄປໄດ້ຢູ່ ເປື້ອນເນາະ ຖະໜົນບ້ານເຮົາຊ່ວງນີ້ໜ້າຝົນກໍຈະປະມານນີ້ແຫຼະ. ໂຊກດີທີ່ວ່ານ້ຳບໍ່ໄດ້ຖ້ວມຄືທາງອື່ນນັ້ນເອງເນາະ ກໍເປັນກຳລັງໃຈໃຫ້ກັບທາງອື່ນນຳຫຼາຍໆເນາະ ທຸກຄົນທີ່ວ່າເຈີໄພນ້ຳຖ້ວມຢູ່ ສູ້ໆໄປເນາະ ເຮັດແນວໃດລະ ມັນເກີດມາແລ້ວ ໄພທຳມະຊາດເນາະ ເຮົາກໍຫ້າມບໍ່ໄດ້ຈັ່ງຊີ້ແຫຼະ. ຄືຝົນນີ້ກໍຕົກໄດ້ຕົກດີ ຄືສົ້ມໆອະ ສັ່ງແລ້ວກໍບໍ່ໄດ້ຍາກດອກທຸກຄົນ ຖ້າຫາກວ່າມັນແດດ ອາກາດມັນດີປົກກະຕິຫາ ສົ້ມໆກໍໄດ້ໄປສົ່ງໃຫ້ໄວຢູ່ດອກ ແຕ່ວ່າອັນນີ້ເນື່ອງດ້ວຍຕິດຝົນເນາະ. ແລ້ວກໍມາສົ່ງອີກລູກຄ້າອີກທາງບ້ານໂນນສະຫວ່າງ ເພິ່ນສັ່ງມວຍເນາະ ອັນນີ້ຈະເປັນມວຍອີ່ພໍ່ ໜຶ້ງເຂົ້າສຸກໄວໆ ລາວໃຊ້ມານີ້ເນາະ 4-5 ປີແລ້ວ ລາວບອກວ່າຕິດໃຈແຮງ ມັນສຸກໄວ ແລ້ວມັນກະໃຊ້ໄດ້ທົນໄດ້ດົນເນາະ ມັນແໜ້ນດີນັ້ນເອງ. ກ່ອນອື່ນກໍຂອບໃຈທຸກຄູ່ທຸກຄົນເລີຍເນາະ ທີ່ສັ່ງເຄື່ອງອັນໃດກໍແລ້ວແຕ່ກັບສົ້ມໆ ສ່ວນ